ຖືວ່າມີປະເພດມາ ສາວມິນມາຮອດແລ້ວ ໂດຍສະເພາະແມ່ນຕົ້ນໄມ້ ຕົ້ນຫຍ້າ ຖືວ່າດອກໄມ້ປະດັບປະດາ. ໂອ້ຍ ເນາະ ເນາະ ຄົບງານມາແຕ່ວັນທີ 26 ຈົນຮອດເວລາວັນທີ 28 ມື້ນີ້ ໄດ້ຫຼາຍວັນພໍສົມຄວນ. ມື້ອື່ນເປັນມື້ວັນທີ 29 ເປັນມື້ຈັດພິທີທາງການເນາະ ພິທີທາງການ. ຖືວ່າພວກເຮົາຈະໄດ້ຈັດພິທີທາງການເລີ່ມແຕ່ 15 ໂມງ ມາເບິ່ງໝໍລຳເລື່ອງ ຈະໄດ້ມີການແຫ່ຖວາຍຫໍຫຼັກເມືອງ ຫຼືວ່າແຫ່ດອກໄມ້ທູບທຽນ ເພື່ອສະເຫຼີມສະຫຼອງຫໍຫຼັກເມືອງ ຈາກວັດຫຼວງເມືອງໃໝ່ເນາະ ໃນຂະບວນການນຳພາຂອງພະອາຈານເຂົ້າຮ່ວມພິທີເນາະ ຢູ່ໃນຈຳນວນ 52 ອົງ ແລ້ວກໍພ້ອມດ້ວຍ ຄົນຫຼາຍຫຼາຍ ເຂົາໄປຈູງແຂນກັນນະ ຫຼົງທາງເດີເພິ່ນເດີ ຫຼົງກັນ. ໄອ້ລັກບໍ່ເຮັດ ອຸ້ມລູກຜູກເຕົ້າເດີ ຄົນຫຼາຍແຮງ. ໂອເຄ ມາແວ່ທີ່ບູດຂອງພະແນກ ພວທ ແຂວງອັດຕະປື.